ປ້າລຸງ ພົບພໍ້ກັບຊ່ອງນ້ອງມອດມື້ນີ້ປ້າລຸງເອີຍ. ບັນຍາກາດຕອນແລງໆ ຝົນຕົກລິນ ຝົນຕົກອຳເຂົ້າປ້າລຸງເອີຍ ຕອນແລງໆ. ຫຼັງຈາກເລີກງານ ມີຂອງຝາກມາ ຂອງຝາກຫຼືຂອງສັ່ງ? ຂອງຝາກ ໃຫ້ເບິ່ງດອກປ້າລຸງເອີຍ ກະອີ່ຫຍັງ ຕອນແລງໆ ມື້ອ້າຍເພິ່ນໄດ້ຫອຍມາປ້າລຸງ ໄດ້ບັກຫອຍໃຫຍ່ມາ ປາດໂທ້ ໜ່ວຍສ່ຳກຳປັ້ນ ທີ່ໃຫ້ປ້າລຸງເບິ່ງຫັ້ນແຫຼະ. ກຳລັງຕົ້ມປ້າລຸງ ແຕ່ໂຕນີ້ຕົ້ມສຸກແລ້ວໂຕນີ້ນະ ຈັກອ້ວນຫຼືບໍ່ອ້ວນ ແຕ່ວ່າມື້ນັ້ນ ນີ້ສ່ຳນີ້ ໜ່ວຍໃຫຍ່ ມາແລ້ວ ມາແລ້ວ. ແຕ່ວ່າມື້ນັ້ນ ມື້ວານນີ້ເນາະ ໜ່ວຍໃຫຍ່ສຸດ ໜ່ວຍໃຫຍ່ສ່ຳກຳປັ້ນ ກຳປັ້ນນີ້ ຫົວນ້ອຍໆ ນະເວີຍ ດຽວຊິມາຈີບໃຫ້ປ້າລຸງເບິ່ງ ມັນຍັງຮ້ອນຢູ່. ຈົ່ມຫຍັງກໍດຽວນີ້ນະ. ສະບາຍດີປ້າລຸງ ພີ່ ໃຜຊິດູ ພີ່ເພິ່ນວ່າຊິຍ່າງໃຫ້ກິນເພິ່ນວ່າ ມື້ແລງ. ມື້ວານນີ້ໜ່ວຍໃຫຍ່ກວ່ານີ້ປ້າລຸງເອີຍ ແຕ່ວ່າຫົວມັນນ້ອຍ ອັນນີ້ສ່ຳໃດ ໂອ້ໂຕ ຖືວ່າອ້ວນແລ້ວສ່ຳນີ້ ອ້ວນປ້າລຸງເອີຍ ມື້ນີ້ ພໍດີແບບສຽບໄມ້ ສຽບໄມ້ປີ້ງ ສຽບໄມ້. ນ້ອງມອດຕົ້ມບໍ່ສຸກ ມື້ວານນີ້ຕົ້ມສຸກໂພດຫຍາບ ເບິ່ງແລ້ວກໍມັນໄຂ່ ມັນໄຂ່ແລ້ວມັນຈ່ອຍຫອຍ ຖ້າວ່າມັນໄຂ່ມັນຈ່ອຍຫອຍມັນໂຊລີ ຕົ້ມເຫິງກັນ ໂອ້ ໜ່ວຍໃຫຍ່ດີເບິ່ງເລີຍ ຄັນເຮົາຕົ້ມເຫິງນີ້ມັນຊິຫຍາບຫອຍອັນນີ້. ຕົ້ມພໍດີພາລະໄງມັນໂອເຄລະ. ໂອ້ຍ ຫອຍ ເອົາຕາມັນອອກ ເອົາບໍ່ຕາມັນອອກມັນແຍະ ມັນເປັນໜ່ວຍໃຫຍ່ໆເດ້ ໂອ້ ນີ້ຄືນີ້ ໜ່ວຍໃຫຍ່ ວານນີ້ໜ່ວຍ ມີແຕ່ໜ່ວຍລຸ້ນນີ້ຂຶ້ນໄປ ວານນີ້ນະ ແຕ່ຕາເຫັນບໍ່ ມັນໄຂ່ມັນນະ ມັນໄຂ່ແລ້ວຫົວມັນບໍ່ໃຫຍ່ ແລ້ວກໍຫຍາບພ້ອມ ນີ້ຄືໜ່ວຍນີ້ມັນແບບບໍ່ໄດ້ໄຂ່ ຫົວມັນຊິເຕັມແບບນີ້ ບໍ່ລົງ ຫົວໃຫຍ່ໆ ໂອ້ ໄຂ່ຄືກັນ ແຕ່ວ່າໄຂ່ມັນບໍ່ໃຫຍ່ເດ້. ໂອ້ ໜ່ວຍໃຫຍ່ເຮັດ ຄືໜ່ວຍໃຫຍ່ນີ້ ໃຫຍ່ ອັນໃຫຍ່ກວ່າໝູ່ ແຕ່ວ່າຫົວມັນນ້ອຍ ມັນໄຂ່ ມັນຫົວນ້ອຍ ບໍ່ຕ້ອງໜ່ວຍນ້ອຍຊ້ຳ. ພະລັງງານບໍ່ໄຂ່ເລີຍຕົວນີ້ ນີ້ປ້າ ນີ້ປ້າ ອ້ວນເລີຍ ນີ້ລົງ ແຕ່ວ່າເຫັນເຂົາຂາຍຢູ່ຕະຫຼາດ ແລ້ວຮຽບຮ້ອຍ ໂອ້ ກະລະມັງໜຶ່ງ ສອງອັນ ສອງໝໍ້ ໄດ້ໜ້ອຍໜຶ່ງ. ຫົວໃຫຍ່ເລີຍບໍ່ລົງເລີຍ ຖ້າວ່າກິນມາຫ້າຫົວນີ້ກໍວ່າຢາກອີ່ມແລ້ວບໍ່ລົງເລີຍ ສຽບໄມ້ຍ່າງມາ ກາບກະລະມັງ ໂອ້ໂຫ ມີແຕ່ໜ່ວຍໃຫຍ່. ສະບາຍດີປ້າລຸງ ມາຕໍ່ຕອນແລງເນາະ ພີ່ເພິ່ນຫາກໍມາກະຍ່າງລົງເລີຍ ຫຼັງຈາກຕົ້ມ ໂຕນີ້ພີ່ເພິ່ນຊິຕຳປາວ່າຊັ້ນ ອ້າຍເພິ່ນຂໍມາຕຳປາ ຍ່າງຫອຍມື້ນີ້ປ້າລຸງເອີຍ ເມນູວານນີ້ ວານນີ້ຫຍັງເກາະ ວານນີ້ຕຳປາແດ່ ກ້ອຍແດ່ ວານນີ້ ສຸກຫຼາຍ ຈັກວ່າຫຍາບບໍ່ຈັກເນາະ ທາງນັ້ນເຮັດໄດ້ກິນ ຜັດເອົາ ເອົາແລ້ວວ່າຊັ້ນ ຜັດຫອຍ. ຜັດຫອຍໂຊລີ. ຊິຍ່າງບໍ່ເຫິງປານໃດປາລຸງເອີຍ ເພາະວ່າມັນສຸກແລ້ວ ເພາະມັນສຸກແດ່ແລ້ວເນາະ ນ້ອງວ່າຕົ້ມກະອັນນັ້ນແດ່ນະ. ນີ້ ໜ່ວຍໃຫຍ່ເລີຍ ວ້າ ໂຕນີ້ແຮງໃຫຍ່. ໂອ້ ໂຕ ມີແຕ່ຫົວໃຫຍ່ໂຕນີ້. ສຸກແລ້ວ. ຍ່າງຫອຍ ຍ່າງຫອຍມື້ນີ້ ຕຳຄືເກົ່າ ຕຳ ເມນູຕຳ ຕຳປ່າ. ເອີ ອ້າຍເພິ່ນຊິຍອກຢູ່ບໍ່? ຈັກ ເພິ່ນຄິດ ເພິ່ນຍັງຢາກຢູ່ເດ້ ຍັງຢາກຢູ່. ມື້ຄືນນີ້ເພິ່ນວ່າ ໂອ້ຍ ເພິ່ນຍັງຄັກຢູ່ມື້ຄືນນີ້ຢູ່ ແຕ່ເພິ່ນອີ່ມກ່ອນເພິ່ນວ່າ. ບໍ່ໄດ້ໃສ່ໝາກແຕງ. ໃສ່ເຂົ້າປຸ້ນ. ຕຳຫຼາຍແບບຍັງກິນບໍ່ເບິດ. ຄືວານນີ້ຫັ້ນຕຳບັກຫຼາຍເລີຍ ກິນສອງຄົນບໍ່ເບິດເລີຍ ວານ. ຫຶ ປາແດກຫຍັງ? ນີ້ ຜ້າຂາວນີ້. ເອີ ປາແດກຜ້າຂາວ ນີ້ ແລ້ວບໍ່ໄດ້ແພງອີກ. ຈັກບາດ? 10 ຂວດລະ 30 30 ບາດ. ປາໂທ້ ບໍ່ແພງ ຂວດ 30. ອ້າວ ຂວດລະ 17 30 ບາດ ມັນກໍແພງແຫຼະ 17 ຫຼືວ່າ 20 ກວ່າບາດນີ້ກໍພໍແຮງແລ້ວ. ເທບາດນີ້ ໂຕແຊບໆນຳກັນເດີ ປາລຸງເອີຍ. ວ່າພີ່ວ່າຕຳບໍ່ຫຼາຍ ພີ່ວ່າ ສ່ຳມື້ວານຄືເກົ່າເນາະ ສ່ຳວານນີ້. ໃສ່ຫົວຫອຍປາລຸງເອີຍ ຮຽບຮ້ອຍ. ແລ້ວຮຽບຮ້ອຍ ເປັນໃດ ຄັກຢູ່? ແຊບ ອ້າຍເພິ່ນວ່າ ເຮັດນ້ຳກິນກັບນ້ຳຈິ້ມປາລຸງເອີຍ ເບິດແຊບ ເບິດແຊບ ອ້າຍເພິ່ນວ່າ ກິນ ບໍ່ມັກບໍ່ດີນະ.